ລະໂຕນີ້ເນາະ ມີໝາກມັງຄຸດ, ໝາກພີລາ ແລ້ວກະໝາກໂກຈິເບີຣີ. ຫຼັກໆ ໝາກມັງຄຸດມີສ່ວນປະສົມຢູ່ 60%. ຄືໝາກມັງຄຸດນີ້ນະ ຈະເຫັນໄດ້ວ່າຄົນບູຮານເນາະ ເຂົາເຈົ້າມັກເອົາກິນໝາກມັງຄຸດແລ້ວມັກເອົາເປືອກໄປຕາກແດດ ແລ້ວເອົາໄປຝົນໆ ແລ້ວມາທາ. ໂດຍ. ເປັນຫຍັງມັນຄືດີຈັ່ງຊັ້ນ? ຄືໃນໝາກມັງຄຸດນີ້ນະ ມັນຈະມີສານແຊນໂທນຢູ່ 40 ຊະນິດ. ສານແຊນໂທນນະ ປົກກະຕິແລ້ວຢູ່ໃນທົ່ວໂລກນີ້ເລີຍ ເຂົາເຈົ້າຈະຄົ້ນພົບວິໄຈອອກມາ ສານແຊນໂທນນີ້ນະ ຈະມີຢູ່ 200 ກວ່າອະນຸພັນ ຈະມີໃນຜັກ ໃນໝາກໄມ້ ມາຍິກມາຍ່ອຍ ໂດຍ. ທີ່ວ່າມັນມີສານແຊນໂທນ ແຕ່ວ່າເຂົາເຈົ້າມາຄົ້ນພົບເຫັນຢູ່ທີ່ໝາກມັງຄຸດ 40 ຊະນິດ. ແລ້ວແຕ່ລະຊະນິດນີ້ນະ ມັນຈະໄປຊ່ວຍແຕ່ລະທາງ ແຕ່ລະທາງແຕກຕ່າງກັນ. ໂດຍ. ສະນັ້ນຄືເວລາທີ່ເຮົາກິນໂຕນີ້ໄປ ເວົ້າໄດ້ວ່າມີໝໍ 40 ຄົນທີ່ດູແລເຮົາຢູ່ ໃນສ່ວນຂອງໝາກມັງຄຸດ. ແລ້ວໂຕນີ້ ເຂົາເຈົ້າຍັງເພີ່ມໝາກພີລາ ຄືໝາກພີລາຈະເວົ້າໃນເລື່ອງຂອງຊ່ວຍເລື່ອງເລືອດ ເຮັດໃຫ້ເລືອດໄຫຼວຽນດີ. ໂດຍ. ຊ່ວຍໃນເລື່ອງຂອງຫຼອດເລືອດ ແລ້ວກະເລື່ອງຂອງຜິວພັນນຳ. ແລ້ວໂຕໝາກພີລານີ້ຈະເດັ່ນໃນເລື່ອງຂອງດ້ານນີ້ ແລ້ວກະເພີ່ມໝາກໂກຈິເບີຣີ ລະບົບປະສາດ ລະບົບສາຍຕາ. ສະນັ້ນຄືໂຕນີ້ມັນຈະເປັນໂຕກວມລວມໃນຮ່າງກາຍຂອງເຮົາເລີຍ. ທຸກໂລກທີ່ເກີດຈາກຄວາມເສື່ອມ ໂຕນີ້ຊ່ວຍໄດ້. ໂດຍ ໂອເຄ ເວລາມັນຈໍ່ໆແລ້ວຄິດບໍ່ອອກ. ພໍ່ຕຸ້ຍມີຄຳຖາມຫຍັງບໍ່? ບໍ່ ບໍ່ຖາມ. ຖາມລູກແດ່ ຖາມໃຫ້ລູກຕອບແດ່ ລູກຈະໄດ້ຕອບ. ນີ້ມັນມີຫຼາຍກວ່ານີ້. ແລ້ວໂຕນີ້ຄວາມພິເສດຂອງມັນຄືມັນເປັນໝາກໄມ້ສົດ ໝາກໄມ້ສົດທັງຂວດເລີຍ. ໝາກໄມ້ສົດຄືເຂົາເຈົ້າຈະນັອກຟິດໝາກໄມ້ ໂດຍ. ມາຈາກບ່ອນຕ່າງໆທີ່ເອົາມາຫັ້ນນະ. ນັອກຟິດຄືເຮັດໃຫ້ມັນນອນຫຼັບມາ -40 ອົງສາມາ ແລ້ວມາຜະລິດ ແລ້ວມາເຂົ້າຂວດເລີຍ. ສະນັ້ນຄືເວລາເຮົາກິນເຂົ້າໄປນະ ເຮົາຈະຮູ້ສຶກໄດ້ວ່າມັນຮູ້ສຶກສົດຊື່ນ ມັນຮູ້ສຶກວ່າມີພະລັງງານ. ຍ້ອນຫຍັງ? ກໍຍ້ອນຄວາມສົດຂອງມັນ. ຄືເຮົາກິນໝາກໄມ້ທີ່ເດັດມາແຕ່ຕົ້ນໃໝ່ໆ ກິນຜັກທີ່ວ່າເດັດມາໃໝ່ໆຈາກສວນ ມັນຈະມີຄວາມຮູ້ສຶກທີ່ຕ່າງຈາກໝາກໄມ້ ຕ່າງຈາກຜັກໃນຕະຫຼາດ. ຄືມັນຈະໃຫ້ຄວາມສົດຊື່ນກັບເຮົາ ໃຫ້ພະລັງງານກັບເຮົາ. ສະນັ້ນຄືໂຕນີ້ມັນກໍຈະໃຫ້ພະລັງງານເຮົາໄດ້ເຊັ່ນກັນ. ໄດ້ພະລັງງານແບບໝາກໄມ້ສົດເນາະ. ແມ່ນໆ ເພາະວ່າມັນຈະສົດເລີຍ. ປົກກະຕິເຂົາເຈົ້າຈະມັກເອົາມາເຮັດໃນເລື່ອງຂອງໝາກດອງ ຕາກແຫ້ງ. ແຕ່ວ່າໂຕນີ້ຂອງເຮົາໄດ້ກິນສົດໆ ສົດໆເລີຍເນາະ. ສົດໆເລີຍ ຈະໄດ້ຄຸນຄ່າທາງສານອາຫານເພີ່ມຂຶ້ນຕື່ມອີກ. ໂອເຄ ມີຄຳຖາມເນາະ. ໂອ້ຍ ສົດແລ້ວກໍຊິພະລັງງານທີ່ສູງເນາະ. ອໍແຫຼກ ລືມອໍແຫຼກ. ແລ້ວໂຕນີ້ ສານແຊນໂທນເນາະ ເວົ້າເລື່ອງສານແຊນໂທນ ຄືມັນສາມາດຕ້ານອະນຸມູນອິດສະຫຼະໄດ້ສູງແລ້ວ. ແລ້ວບັດນີ້ເຮົາຈະຮູ້ໄດ້ຈັ່ງໃດວ່າແຕ່ລະໂຕກໍມີສານຄ່າໃນການຕ້ານສານອະນຸມູນອິດສະຫຼະຄືກັນ? ກໍລະນີທີ່ວ່າລູກຄ້າວ່າຂ້ອຍເຄີຍກິນໂຕນີ້ ກໍເວົ້າວ່າມີຄ່າໃນການຕ້ານອະນຸມູນອິດສະຫຼະສູງ ໂຕນີ້ກໍສູງ ໂຕນີ້ກໍສູງ ແລ້ວເຮົາຊິສາມາດໝັ້ນໃຈໄດ້ຈັ່ງໃດວ່າທີ່ສູງຫັ້ນນະ ເອົາຫຍັງມາວັດແທກ? ສະນັ້ນຄືໂຕນີ້ແຫຼະ ເຮົາຈະມີຄ່າວັດແທກເປັນ ORAC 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 ຫຍໍ້ມາຈາກ Oxygen Radical Absorbance Capacity ເປັນຄ່າໃນການດູດຈັບອະນຸມູນອິດສະຫຼະຢູ່ໃນອອກຊີເຈນ ຫຼືຮ້ອງໄດ້ອີກຢ່າງໜຶ່ງຄືຄ່າວັດແທກໃນຄວາມຕ້ານອະນຸມູນອິດສະຫຼະ ຄວາມຕ້ານຄວາມເສື່ອມໃນຮ່າງກາຍຂອງເຮົາວ່າຊັ້ນຊະ. ໂຕນີ້ຂອງເຮົາມັນຈະວັດແທກອອກມາຈາກແລັບທີ່ວ່າເປັນແລັບທີ່ວັດແທກໂດຍກົງເລີຍຈາກອາເມລິກາ ກໍຄືແລັບບຣັນສວິກ. ວັດແທກອອກມາແລ້ວວ່າລິດໜຶ່ງນີ້ນະ ມັນມີຄ່າ ORAC ຢູ່ທີ່ 400,000 ກວ່າ ORAC score. ແລ້ວປົກກະຕິຄົນເຮົາຫັ້ນນະ ຕ້ອງການ ORAC score ຢູ່ທີ່ 3 ຫາ 5,000 ORAC score. ຄົນປົກກະຕິຫັ້ນນະ ທີ່ວ່າບໍ່ໄດ້ເປັນໂລກຫຍັງ ຕ້ອງການແຄ່ 3 ຫາ 5,000 ນີ້ນະ ກໍສາມາດກິນແລ້ວກໍຕ້ານໂລກໄດ້ ຕ້ານໄພ ຕ້ານສານເຄມີ ສານພິດຕ່າງໆທີ່ເຂົ້າມາສູ່ຮ່າງກາຍຂອງເຮົາໄດ້ແລ້ວ ແຄ່ 3 ຫາ 5,000. ແຕ່ວ່າບັດນີ້ຖ້າຄົນທີ່ວ່າມີບັນຫາສຸຂະພາບໜັກຂຶ້ນມາ ມັນກໍຈະເພີ່ມຕາມປະລິມານ. ແຕ່ວ່າໂຕນີ້ຂວດນ້ອຍໆນີ້ນະ ມີປະລິມານຢູ່ທີ່ 60 cc 60 ມິລລີລິດ ຈະມີຄ່າໃນການຕ້ານອະນຸມູນອິດສະຫຼະ ຫຼືວ່າຄ່າ ORAC score ນີ້ນະ ຢູ່ທີ່ 24,000 ຄະແນນ. ສະນັ້ນຄືມັນເຂັ້ມຂຸ້ນອີ່ຫຼີ ເຂັ້ມຂຸ້ນຄືໄລ່ມາເລີຍ ຕ້ອງການແຄ່ 5,000 ORAC ເນາະ ໂຕນີ້ມັນມີ 24,000 ເປັນຫ້າເທົ່າ. ສະນັ້ນຄືເຮົາກິນໂຕນີ້ເຮົາບໍ່ຕ້ອງຫ່ວງເລີຍວ່າອະນຸມູນອິດສະຫຼະ ສານພິດທີ່ຈະເຂົ້າມາຮ່າງກາຍຂອງເຮົາ ໂຕນີ້ມັນເປັນໂຕຈັບ ແລ້ວໂຕຂັບອອກໄດ້ ໝັ້ນໃຈໄດ້ຄວາມເຂັ້ມຂຸ້ນຂອງມັນ. ສະນັ້ນຄືເຮົາສາມາດເອົາໂຕນີ້ໄປເວົ້າໃຫ້ລູກຄ້າຟັງວ່າເວລາທີ່ລູກຄ້າເຂົາຖາມ ໂຕນີ້ກະດີ ໂຕນີ້ກະດີ ເຮົາສາມາດເອົາໂຕນີ້ແຫຼະ ວ່າມັນດີ ຄືແມ່ນຢູ່ມັນດີ ແຕ່ລະໂຕມັນດີ ແຕ່ວ່າມັນຈະດີຕ່າງກັນຈັ່ງໃດ ແລະ ຂອງເຮົານີ້ນະ ມັນດີກວ່າຈັ່ງໃດ ເຮົາສາມາດເອົາຄ່າ ORAC ນີ້ແຫຼະໄປແນະນຳລູກຄ້າໄດ້. ໂອເຄ ໃຊ້ງານແນວໃດ? ໃຊ້ງານ ໃຊ້ງານແນວໃດ? ORAC ໃຊ້ງານ ກະໂຕນີ້ສຳລັບກຸ່ມເປົ້າໝາຍ ຫຼືວ່າຄົນທີ່ສາມາດກິນໄດ້ຄືໃຜແດ່? ໂດຍ ໂຕນີ້ຄືຈະມີສອງກຸ່ມຫຼັກໆ ກໍຄືຄົນທີ່ຮັກສຸຂະພາບ ຢາກກິນເພື່ອປ້ອງກັນ ກຳມະພັນນີ້ຫວາ? ໂດຍ ແລະ ສອງກໍຄືຄົນທີ່ມີບັນຫາສຸຂະພາບ ຍິ່ງຕ້ອງກິນ ເພື່ອຫຍັງ? ເພື່ອມັນຈະໄປຟື້ນຟູ ໄປຂັບອະນຸມູນອິດສະຫຼະອອກ ຟື້ນຟູ ແລ້ວປ້ອງກັນພ້ອມ. ແມ່ນ ທັງປ້ອງກັນໄດ້ ທັງຟື້ນຟູໄດ້. ແລ້ວຄົນທີ່ກິນໄດ້ກໍຄືຕັ້ງແຕ່ພຸ້ນແຫຼະ ຢູ່ໃນທ້ອງ ແມ່ມານກິນໄດ້ ເດັກນ້ອຍກິນໄດ້ ຜູ້ເຖົ້າກິນໄດ້ ໄວລຸ້ນກິນໄດ້. ເພາະສະນັ້ນຄືກິນໄດ້ທຸກເພດທຸກໄວ ກິນໄດ້ທຸກຄົນ ບໍ່ມີສານອັນຕະລາຍ ບໍ່ມີສານເຄມີໃດໆ ທີ່ກໍ່ໃຫ້ເກີດອັນຕະລາຍກັບຮ່າງກາຍຂອງເຮົາ. ສ່ວນປະສົມຂອງເຮົາ 100% ຄືເປັນມາຈາກທຳມະຊາດເລີຍ ແລ້ວກໍບໍ່ມີສານກັນບູດ. ນອກເສຍຈາກວ່າຄົນເປັນເບົາຫວານເນາະ ກິນບໍ່ໄດ້. ແມ່ນ ສຳລັບຄົນທີ່ເປັນເບົາຫວານ ເຮົາຈະແນະນຳໂຕນີ້. ຄົນທີ່ເປັນເບົາຫວານ ນ້ຳຕານບໍ່ສູງ ເຮົາກໍກິນໂຕນີ້ໄດ້ຄືກັນ. ແຕ່ວ່າຄັນແມ່ນນ້ຳຕານຄ່ອນຂ້າງສູງ ເຮົາຈະແນະນຳໃຫ້ກິນໂຕນີ້. ສູງສຸດມັນເທົ່າໃດນ້ຳຕານ? ສູງສຸດປົກກະຕິແລ້ວຢູ່ໃນເກນທີ່ບໍ່ເກີນ 110 ເນາະ ອາຈານເນາະ. ປົກກະຕິ ຄົນທີ່ວ່າປົກກະຕິຫັ້ນນະ ຈະບໍ່ເກີນ 110. ຖ້າເກີນ 110 ໄປ ຄືມີພາວະ ມີຄວາມເປັນເບົາຫວານລະ ເລືອດຈະໜຽວ ເລືອດຈະຂຸ້ນສູງລະ ເຮົາຈະແນະນຳໃຫ້ກິນໂຕນີ້. ໂຕນີ້ຄື Super Forlax ຄືກັນ ຕ່າງແຕ່ວ່າມີ LG ຫ້ອຍຫຼັງ. LG ນີ້ຫຍໍ້ມາຈາກ Low Glycemic ແປວ່າຫຍັງອາຈານ? ປ່ອຍນ້ຳຕານ ຄ່າໃນການປ່ອຍນ້ຳຕານເຂົ້າສູ່ກະແສເລືອດຕ່ຳ. ມັນຊິໄດ້ເວົ້າພາສາລາວນຳແດ່ ເພາະວ່າມັນຊິ ແມ່ນ ເຮົາຕ້ອງເອົາສັບພາສາອັງກິດໄປໄວ້ ເພື່ອໃຫ້ເຮົາຮູ້ນຳ ເຮົາຈະໄດ້ຮູ້. ເວລາທີ່ເຂົາເຈົ້າວ່າ ເອົ້າ LG ນີ້ຫຍໍ້ມາຈາກຫຍັງ? ເວລາທີ່ເຮົາໄປເຈີຄົນທີ່ໄດ້ພາສາອັງກິດຫັ້ນນະພໍ່ ເຮົາກໍໄດ້ຈົດໄວ້ນຳ. ໂອເຄ ໂຕນີ້ເປັນ Low Glycemic ຄືຄ່າໃນການປ່ອຍນ້ຳຕານເຂົ້າສູ່ກະແສເລືອດຫັ້ນຕ່ຳ. ສະນັ້ນຄືໂຕນີ້ Forlax LG ກໍຄືມັນສ່ວນປະສົມໂຕດຽວກັນ ຕ່າງແຕ່ຈະເພີ່ມ Acai Berry ເພີ່ມຂຶ້ນອີກ ແລ້ວກະດອກສາຍນ້ຳເຜິ້ງ ແລ້ວກະເຈຍກຸຫຼານ ແລ້ວກະບລູເບີຣີເພີ່ມຂຶ້ນມາອີກ. ພວກນີ້ຈະຊ່ວຍໃນການຕ້ານ ຫຼືວ່າຊ່ວຍໃນການເອົາເລື່ອງຂອງເບົາຫວານໄດ້ໂດຍສະເພາະເລີຍ. ຄືດອກສາຍນ້ຳເຜິ້ງກັບເຈຍກຸຫຼານ ຊ່ວຍໃນການດຶງນ້ຳຕານ ຫຼືວ່າດຶງສານພິດຢູ່ໃນເລືອດ ຢູ່ໃນໄຂມັນໃນເລືອດຫັ້ນນະ ດຶງອອກມາ ແລະ ສະຫຼາຍໄຂມັນໄດ້. ໂຕນີ້ຈະຊ່ວຍເບົາຫວານໂດຍສະເພາະເລີຍ. ສະນັ້ນຄື ແລ້ວເບົາຫວານຫຼັກໆແລ້ວເນາະ ສາເຫດມັນມາຈາກ ໜຶ່ງ ຕັບອ່ອນເຮັດວຽກບໍ່ປົກກະຕິ. ແລ້ວເວລາຕັບອ່ອນເຮັດວຽກບໍ່ປົກກະຕິແລ້ວ ເວລາເຮົາກິນຫຍັງເຂົ້າໄປ ກິນຂອງຫວານ ກິນຂອງມັນ ກິນແປ້ງ ກິນເຄື່ອງທອດຊີ້ນະ ມັນກິນເຂົ້າໄປປຶບ ມັນໄປແປເປັນນ້ຳຕານ ແລ້ວໄຫຼເຂົ້າໄປສູ່ໃນກະແສເລືອດຂອງເຮົາ. ສະນັ້ນຄືໂຕນີ້ແຫຼະ ມັນຈະໄປເປັນຕົວການທີ່ວ່າເຮັດໃຫ້ນ້ຳຕານໃນເລືອດຂອງເຮົາສູງ ເລືອດຂຸ້ນເລືອດໜຽວ ຈະເຮັດໃຫ້ເປັນເບົາຫວານ. ສະນັ້ນຄືໂຕນີ້ໄປແກ້ທີ່ຕົ້ນເຫດ ຄືໄປແກ້ທີ່ຕັບອ່ອນ ເຮັດໃຫ້ຕັບອ່ອນນະເຮັດວຽກໄດ້ປົກກະຕິ ບໍ່ປ່ວຍ ຕັບອ່ອນບໍ່ປ່ວຍວ່າຊັ້ນຊະ. ເມື່ອຕັບອ່ອນບໍ່ປ່ວຍແລ້ວ ເວລາເຮົາກິນຫຍັງເຂົ້າໄປ ມັນຈະເຮັດວຽກໄດ້ປົກກະຕິ ແລ້ວມັນຈະປ່ອຍນ້ຳຕານເຂົ້າສູ່ກະແສເລືອດເຮົາ ຄ່ອຍໆປ່ອຍ ຄ່ອຍໆປ່ອຍ ໂດຍທີ່ບໍ່ຫຼາຍ. ໂດຍ ຕັບອ່ອນເຮົາດີ ເລືອດເຮົາດີ ທຸກຢ່າງດີ ເບົາຫວານຈະດີຂຶ້ນ. ໂອເຄ ໂຕນີ້ ແລ້ວຖາມວ່າ ເຂົາມັກຈະຖາມວ່າມັນຈະຫາຍຂາດບໍ່ ເຂົາວ່າຊັ້ນນະ. ຫາຍຂາດ ເວົ້າເລື່ອງຫາຍຂາດ ຖ້າເຮົາເວົ້າຕົງໆ ຄືຖ້າກິນໃນປະລິມານທີ່ເໝາະສົມກັບໂລກທີ່ເຂົາເຈົ້າເປັນ ແລ້ວກະກິນໃຫ້ມັນມີວິໄນ ກິນດ້ວຍຄວາມເຂົ້າໃຈ. ເພາະຢ່າງຕ່ຳເຮົາຂໍຢ່າງໜ້ອຍ 3 ເດືອນ ໃຫ້ກິນຕິດຕໍ່ກັນ 3 ເດືອນ ຈະໄດ້ຮູ້ຜົນຊັດເຈນ. 3 ເດືອນ 3 ເດືອນຫາ 6 ເດືອນ. ແຕ່ວ່າລູກຄ້າເຮົາຜ່ານມາທີ່ລູກດູແລລູກຄ້າມາ ກໍແຄ່ 3 ເດືອນເທົ່ານັ້ນ ກໍເຫັນຜົນຊັດເຈນແລ້ວ. ຕ່າງແຕ່ວ່າບາງຄົນກິນໂດຍທີ່ບໍ່ມີວິໄນ, ບາງຄົນກິນແບບບໍ່ເຖິງບໍ່ຖອງຫັ້ນນະ ເພາະໂລກຫັ້ນນະເປັນມາ 10 ປາຍປີມາລະ ແຕ່ຕົວເອງກິນແຄ່ເດືອນດຽວຢາກຫາຍ ອັນນີ້ມັນກະເວົ້າຍາກເນາະ. ແມ່ນແຫຼະ. ເຮົາເວົ້າຕາມຄວາມເປັນຈິງແຫຼະ ເຮົາເປັນມາດົນຫັ້ນ ເຮົາກໍຕ້ອງໄດ້ໃຊ້ເວລາແດ່. ເຮົາໄປຫາໝໍຍັງໄປທຸກທິດທຸກທິດ ເຮົາຍັງໄປຫາທຸກເດືອນທຸກເດືອນ. ນັ້ນຄືໂຕນີ້ຢ່າງໜ້ອຍກໍ 3 ເດືອນ ໃຫ້ກິນຕິດຕໍ່ກັນປະມານ 3 ເດືອນ ຮູ້ຜົນໄດ໋ ເຫັນຜົນຊັດເຈນ. 3 ເດືອນກໍມີແຕ່ໝື່ນປາຍໜຶ່ງເນາະ. ແມ່ນ ເບົາຫວານນີ້ 3 ເດືອນ 3 ເດືອນຮູ້ຜົນຊັດເຈນເລີຍ ເພາະກິນສອງໂຕນີ້ຄວບຄູ່ກັນ ເຫັນຜົນຊັດເຈນ. ແຕ່ມີໂຕໜຶ່ງລາວກິນໄປປະມານພັກໜຶ່ງ ປະມານຈັກ 2 ທິດ ທິດປາຍໆ ລາວຕັ້ງສູງລາວຂຶ້ນເນາະ. ໂດຍ ໂຕໜຶ່ງ ຕອນນີ້ລາວກະໄດ້ມາ ແບບມາລະງັບຕັ້ງສູງຫັ້ນນະ. ໂດຍ ແລ້ວເປັນຈັ່ງໃດພໍ່? ລາວກິນຕໍ່ບໍ່? ຕອນນີ້ລາວບໍ່ທັນໄດ້ກັບຄືນໄປຢູ່ ແຕ່ວ່າເມຍລູກລາວວ່າ ຖ້າກັບມາໂຮງໝໍແລ້ວຊິກິນຕໍ່. ໂດຍ ໂດຍ. ເພາະວ່າແທກນ້ຳຕານນັ້ນມັນລົດລົງມານະ ແຕ່ວ່າຕັ້ງສູງຂຶ້ນຊື່ໆ ກໍເລີຍບອກເພິ່ນວ່າ ມັນບໍ່ເປັນຫຍັງ ມັນຂຶ້ນສຸດໆ ມັນຫາກລົງມາແລ້ວ ເຮົາກໍມາກິນໄດ້ຄືກັນ. ມັນເປັນການປັບປ່ຽນນະ ເວລາເຮົາກິນທຳອິດມັນໄປປັບ ຄືໄຂມັນໃນເລືອດເຮົາສູງ ຄືໂຕນີ້ມັນໄປຊ່ວຍເລື່ອງໄຂມັນເນາະ ຊ່ວຍເລື່ອງນ້ຳຕານໃນເລືອດຫັ້ນນະ ມັນໄປດຶງ ໄປລາກອອກມາວ່າຊັ້ນຊະ ມັນໄປລາກ ມັນໄປຖອນ. ສະນັ້ນຄືອາການທຳອິດທີ່ຈະຮູ້ສຶກໄດ້ ຄົນທີ່ເປັນເບົາຫວານມັກຈະເປັນຄື ຖ້າແມ່ນກິນໂຕນີ້ ຫຼືກິນໂຕນີ້ຫັ້ນນະ ເຂົາເຈົ້າຈະຮູ້ສຶກວ່າ ມັນຈະສະວິງ ຫຼືວ່າມັນຈະປັບປ່ຽນຫັ້ນນະ ມັນຈະຮູ້ສຶກ ມັນຈະດຶງອອກມາວ່າຊັ້ນຊະ ແຕ່ວ່າມັນຈະເປັນແຄ່ຊ່ວງທຳອິດເທົ່ານັ້ນ. ຫຼັງຈາກນັ້ນແຫຼະ ກໍປະມານ 2 ທິດໄປນະ ຈະເລີ່ມຮູ້ສຶກດີຂຶ້ນລະ ມັນຈະເລີ່ມສ້ອມແຊມໄປລະ. ໂດຍ ມີສາຍເຂົ້າ ແປັບໜຶ່ງນະພໍ່ເດີ. ໂດຍ.